ໂທ້ ໄວເນາະ ຕັດມື້ເຊົ້ານີ້ບໍ່ຫຳ? ໂດຍ. ເນາະ ບ່າວແກ້ວຕື່ນເລີຍເດ້ນີ້ນະ ຄັກອີ່ຫຼີເນາະ ຄ່ອຍຂຶ້ນເດີ. ເອົ້າ ວິທີຂຶ້ນແບບນີ້ບໍ່? ຄັກອີ່ຫຼີ ປົກກະຕິກໍເອົາໄມ້ທາງນີ້ສອດເອົາ. ສະບາຍດີເດີ ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ສະບາຍດີ ຄ່ອຍຄ່ຳລົງແລງ ພີ່ນ້ອງເອີຍ ກໍໄດ້ ຕອນນີ້ກໍເວລາກໍ 4 ໂມງປາຍ ພີ່ນ້ອງເອີຍ ກໍໄດ້ ມື້ນີ້ບ່າວແກ້ວກໍມາເບິ່ງງານຄືເກົ່າ ພໍ່ແມ່ພີ່ນ້ອງເອີຍ ທາງພໍ່ຊ່າງ ແລ້ວກະທີມງານ ຈັກເພິ່ນເຮັດຮອດໃສແລ້ວ ພີ່ນ້ອງເອີຍ ກໍໄດ້ ກໍມາອັບເດດເບິ່ງເຮືອນຂອງນ້ອງອຶ່ງນ້ອງຕັນຄືກັນ ຄືເກົ່າ ພີ່ນ້ອງເອີຍ ກໍໄດ້ ມື້ນີ້ກໍມາຊ້າ ພີ່ນ້ອງເອີຍ ເພາະວ່າບ່າວແກ້ວກໍມີວຽກມີງານ ແລ້ວກໍເລີກວຽກເລີກການ ແລ້ວບ່າວແກ້ວກໍເລີຍແລ່ນເຂົ້າມາເນາະ ພໍ່ແມ່ພີ່ນ້ອງເອີຍ ກໍໄດ້ ແລ້ວກໍເຮົາກໍມາເບິ່ງເນາະ ເຮືອນຊານ ແລ້ວກໍມາເບິ່ງວຽກງານຂອງເຮົານີ້ແຫຼະ ທີ່ເຮົາຮັບເນາະ ແລ້ວກໍງານທາງພໍ່ຊ່າງເພິ່ນເນາະ. ສະບາຍດີເດີນ້ອງບຸນທະວີ ອັນນີ້ກະແມ່ນນ້ອງບຸນທະວີມາຊ່ອຍວຽກພໍ່ຊ່າງວ່າຊັ້ນ ພີ່ນ້ອງເອີຍ ກໍໄດ້ ເພິ່ນມາຈັກມື້ແລ້ວເຈົ້າມານະຫຳ? ຫາກະຊິສອງມື້. ຫາກະສອງມື້ ມື້ນີ້ບໍ່? ບາງທີກະມື້ເຄິ່ງນະ ມື້ເຄິ່ງ ມື້ເຄິ່ງເນາະ. ໂດຍ ສະບາຍດີເດີ. ໂດຍ ແມ່ເຮັດຫຍັງຢູ່? ໂອ້ຍ ລ້າງຖ້ວຍລ້າງບ່ວງ ລ້າງຖ້ວຍລ້າງບ່ວງ. ໂອ້ຍ ໂອ້ ເນາະ ເປັນຈັ່ງໃດ ພໍ່ຊ່າງໄປໃສລາວ? ລາວເມືອ ເນາະ ລາວຂີ່ລົດຈັກເມືອບໍ່? ລາວເມືອບ້ານຫຼືເມືອໃສ? ເມືອບ້ານ ເມືອບ້ານ. ລາວກໍເມືອບ້ານເນາະ ກະເປັນຈັ່ງໃດ ລາວເມືອມີສະພາບທາງບ້ານບໍ່? ເມືອເຈາະແມ່ສຸກ ເມືອເຈາະແມ່ສຸກ. ໂດຍ ລາວເມືອແຕ່ຈັກໂມງຫຳ? ເມືອໂມງ ອັນນີ້ ບ່າຍໂມງນີ້ ບໍ່? ບ່າຍໂມງບໍ່? ໂດຍ ເປັນຈັ່ງໃດເຮືອນຊານເຮົາ? ໄປເບິ່ງ. ມື້ນີ້ກະເອົາແຕ່ເຊົ້າບໍ່? ໂດຍ ພໍ່ແມ່ພີ່ນ້ອງເອີຍ ກໍໄດ້ ຍັງນ້ອງບຸນທະວີຍັງຢູ່ເນາະ ເພາະວ່າພໍ່ຊ່າງເພິ່ນກະເມືອຈອບແມ່ສຸກວ່າຊັ້ນ ພໍ່ແມ່ພີ່ນ້ອງເອີຍ ກໍໄດ້ ເຮືອນ ປາໂທ້ ໄວເນາະ ຕັດມື້ເຊົ້ານີ້ບໍ່ຫຳ? ໂດຍ. ເນາະ ບ່າວແກ້ວຕື່ນເລີຍເດ້ນີ້ນະ ຄັກອີ່ຫຼີເນາະ ລາວປູລຽບຮ້ອຍແລ້ວບໍ່? ແມ່ນ ຍັງບໍ່ພໍ ບໍ່ພໍຈັກອັນ? ບໍ່ເທື່ອ ກໍຍັງສອງແຜ່ນແຫຼະ ຍັງສອງແຜ່ນບໍ່? ໂອ້ ເນາະ ຍັງສອງແຜ່ນວ່າຊັ້ນ ພີ່ນ້ອງເອີຍ ກໍໄດ້ ອັນນີ້ມີແຕ່ລໍຖ້າສັງກະສີເນາະ ກັບອັນນ່າ ຜ້າກະຈາດວົງກົບເນາະ ວົງກົບນີ້ກະຈັກມື້ໃດເດ້ເນາະ ອ້າຍກໍໄດ້ ຄາວຽກຢູ່ນີ້ກໍໄດ້ ຍາດເວລາ ຫຼືວ່າກະຊິໃຫ້ເປັນເງິນໃຫ້ເພິ່ນເອງ ໄປຊື້ເອງເນາະ. ພໍ່ແມ່ພີ່ນ້ອງເອີຍ ບ່າວແກ້ວກໍຄາຢູ່ນີ້ ໄປໆ ຂຶ້ນໄປເບິ່ງຢູ່ເທິງເຮົາເນາະ. ຄັກອີ່ອັນນີ້ ລວດເລັວທັນໃຈ ພໍ່ແມ່ພີ່ນ້ອງເອີຍ ທາງພໍ່ຊ່າງເພິ່ນກໍໄດ້ ຄ່ອຍຂຶ້ນເດີ. ເອົ້າ ວິທີຂຶ້ນແບບນີ້ບໍ່? ຄັກອີ່ຫຼີ ປົກກະຕິກໍເອົາໄມ້ທາງນີ້ສອດເອົາເນາະ ເຮັດຄັນໄດເນາະ. ໄປ ພີ່ນ້ອງເອີຍ ຂຶ້ນໄປເບິ່ງນຳກັນ. ມາຈັບ ໂດຍ ສະບາຍດີເດີພໍ່ແມ່ພີ່ນ້ອງເອີຍ ມື້ນີ້ກະມາພົບພໍ້ກັບນ້ອງໆເພິ່ນ ເນາະ. ບ່າວແກ້ວກໍມາເບິ່ງເຮືອນເບິ່ງຊານນີ້ແຫຼະເນາະ ຖືວ່າກະໄວເຕີບ ພໍ່ແມ່ພີ່ນ້ອງເອີຍ. ຕັດຫຼັງຄາ ຕັດລຽບຮ້ອຍ ມີແຕ່ຖ້າມຸງບາດນີ້ເນາະ ຖ້າ ຄືມືດແທ້ບ່າວແກ້ວ ເອົາສັງກະສີມາມຸງເນາະ ພໍ່ແມ່ພີ່ນ້ອງເອີຍ. ກໍໄດ້ ແລ້ວກໍທັງປູນີ້ກະຍັງບໍ່ພໍ ປະມານສາມແຜ່ນເນາະ ຫຳເນາະ. ໂດຍ ຍັງສາມແຜ່ນເນາະ ເຈົ້າຫຍັບມາພີ້ ຢ້ານຕົກໄດ້ ຍັງສາມແຜ່ນເນາະ. ສັງກະສີນີ້ກະມັນຕົກຢູ່ຈັກແຜ່ນນີ້ ແທກເບິ່ງແລ້ວບໍ່? ຍັງ ຍັງເນາະ. ໂດຍ ມັນເປັນຢາກຄືຊົງໂມເດີນເນາະ. ໂມເດີນເລີຍ. ເປັນໃດຫຼ້າມາພີ້. ອີຫຼ້າຢາກໃຫ້ອັນນ່າ ຂັນຫ້ອງຢູ່ບໍ່ ຫຼືບໍ່ຂັນ? ຂັນ. ຂັນບໍ່? ໂດຍ. ຂັນທາງນີ້ບໍ່? ໂດຍ ແມ່ນ. ຫຼືວ່າຫ້ອງນີ້ອັນນ່າ ເຈົ້າສອງຄົນ ຫ້ອງນັ້ນພໍ່ແມ່? ໂດຍ. ຊິຂັນເອົາເນາະ. ຖ້າກະຈາດກໍປະມານສອງແຜ່ນ ພີ່ນ້ອງເອີຍ ສອງສາມແຜ່ນໃນທາງນີ້ເນາະ. ກໍມາຕົກຢູ່ ຖ້າກະຈາດນີ້ກະປະມານກະ 40 ແຜ່ນພຸ້ນແຫຼະ ກວ່າເນາະ 40 50 ພຸ້ນແຫຼະເນາະ ເພື່ອເຮົາຕັດເດ້. ສັງກະສີນີ້ກະມຸງຢູ່ 30 ປາຍແຜ່ນພໍ ພີ່ນ້ອງເອີຍ. ກະຖ້າຟັງເບິ່ງ ແລ້ວແຕ່ເພິ່ນເນາະ ເພິ່ນຊິແທກເທົ່າໃດເທົ່າໃດນະ ມັນຕົກຢູ່ຈັກແຜ່ນຈັກແຜ່ນ ກະເພິ່ນກະເລີຍວ່າກັນເນາະ ພໍ່ແມ່ພີ່ນ້ອງເອີຍ. ກໍໄດ້ ທາງບ່າວແກ້ວກໍມາມື້ນີ້ກໍຍັງວ່າໄວເນາະ ຕື່ນມາແລ້ວກະບຸກເລີຍບໍ່ຫຳ? ໂດຍ. ພັກກິນເຂົ້າຈັກໂມງ? 12. 12 ໂມງ 12 ໂມງ ຫຼັງຈາກກິນເຂົ້າແລ້ວ ພໍ່ຊ່າງກະບໍ່ໄດ້ເຮັດບໍ່? ໂດຍ. ລາວກະເດີນທາງເມືອຈອບເບິ່ງພັນລະເມຍ ແລ້ວກະພັນລະຍາ ແລະ ແມ່ສຸກ ພີ່ນ້ອງເອີຍ. ພັນລະເມຍ ແມ່ສຸກກະເພິ່ນກະຄືວ່າແຫຼະ ຄັນດົນໂພດ ແລ້ວກະເພິ່ນກະຢາກເປັນຫ່ວງຫັ້ນນະ ພໍ່ຊ່າງກໍໄດ້ເນາະ. ໂດຍ. ເນາະ ຕອນແລງມີຫຍັງກິນ? ກິນເຂົ້າກັບຫຍັງມື້ແລງ? ບໍ່ຈັກ ມີທີ່ອ້າຍຊື້ມາໃຫ້ ເບິດແລ້ວບໍ່? ໂດຍ. ຍັງຢູ່. ຍັງບໍ່? ໂດຍ. ພໍໄດ້ກິນຢູ່ຕິ? ໂດຍ. ມື້ແລງນ້ອງບຸນທະວີກໍນອນຜູ້ດຽວແຫຼະເນາະ. ໂດຍ. ຄັນວ່າບໍ່ກ້ານອນຜູ້ດຽວ ແລ້ວກະບອກອີ່ພໍ່ຫັ້ນນອນນຳກໍໄດ້. ກ້າ. ກ້າເນາະ. ໂດຍ. ກໍຊິເປັນຫຍັງໃກ້ໆ ອີ່ພໍ່ບໍ່ແມ່ນນອນຂ້າງເຈົ້າບໍ່? ຫື? ພໍ່ຊ່າງບໍ່? ບໍ່ ພໍ່ນ້ອງຕັນ ນອນຂ້າງໃດ? ລາວນອນເທິງຕູບ. ເທິງຕູບ. ຄືນນີ້ນອນກັບໃຜເຈົ້າ? ນອນກັບພໍ່ຊ່າງ. ເຂົ້ານອນໃນບໍ່? ໂດຍ. ໂອ້ ດີແລ້ວບໍ່ໄດ້ກິນໃນໝາກຂາມເນາະ ພໍດີອູດໃສ່ກັນ. ໂອ້ ຄັນນອນນຳບ່າວແກ້ວນະ ໂອ້ ອັນຕະລາຍແລ້ວ. ສະບາຍດີພໍ່ແມ່ພີ່ນ້ອງເອີຍ ກໍໄດ້ ມື້ນີ້ບ່າວແກ້ວກໍບໍ່ສະບາຍແດ່ ພໍ່ແມ່ພີ່ນ້ອງເອີຍ. ກະມື້ວານນີ້ກະໄປຂົນມັນ ຂົນແລ້ວ ແລ້ວກະປັ່ນມັນອີກຫັ້ນນະ ແລ້ວກະເລີຍບໍ່ສະບາຍ. ມື້ເຊົ້ານີ້ກະຕື່ນແຕ່ເດິກໆ ພໍ່ແມ່ພີ່ນ້ອງເອີຍ ກະໄດ້ ກະມີວຽກ ເພາະວ່າລູກໜຶ້ງເຂົ້າເຮັດກິນໃຫ້ ເພາະວ່າທາງເພິ່ນກະໄປພຸ້ນແຫຼະ ທາງເຊໂນພຸ້ນແຫຼະ ມີວຽກທາງພຸ້ນເນາະ ພໍ່ແມ່ພີ່ນ້ອງເອີຍ. ກະໄດ້ ບ່າວແກ້ວກະເຮັດຕາມໜ້າທີ່ເນາະ. ກະມື້ນີ້ກະຍາດເວລາ ກະເລີກການແລ້ວ ເຮົາກະມາເບິ່ງມາຊົມເນາະ ກະງານເຮົາເອງນີ້ແຫຼະເດີ ພໍ່ແມ່ພີ່ນ້ອງເອີຍ ທີ່ເຮົາຮັບກັບບ່າວໄລເນາະ. ພໍ່ແມ່ພີ່ນ້ອງວ່າມັນນ້ອຍເນາະ ເຮືອນຫຼັງນີ້ເນາະ ມັນນ້ອຍ. ສຳລັບບ່າວແກ້ວວ່າບໍ່ໄດ້ນ້ອຍເນາະ ເພາະວ່າເຮົາເຮັດໃນເກົ້າເສົາເນາະ ຫຳເນາະ. ໂດຍ. ເກົ້າເສົານ້ອຍລະ ບັດນີ້ທຳອິດວ່າຫົກເສົາ ຄັນຫົກເສົາກໍເປັນຫ້ອງດຽວເນາະ. ໂດຍ. ຄັນເປັນລວງກວ້າງນີ້ກໍເປັນຫ້ອງດຽວ ເພາະວ່າມັນ ຫຼັງຈາກນັ້ນເພິ່ນກໍວ່າເອົາເປັນ ເຮັດເປັນເກົ້າຊະ ເປັນເກົ້າເສົາ ເກົ້າຕົ້ນເນາະ ພີ່ນ້ອງເນາະ. ກໍເລີຍວ່າກວ້າງເຕີບ ພີ່ນ້ອງເອີຍ ບໍ່ໄດ້ວ່ານ້ອຍເດ້ນີ້ໃດ ສຳລັບບ່າວແກ້ວວ່າໃຫຍ່ແລ້ວເນາະ. ເປັນທ່ຽງກໍບໍ່ແມ່ນເນາະ ພີ່ນ້ອງເອີຍ. ອັນນີ້ມັນກາຍທ່ຽງແລ້ວ ເປັນເຮືອນແລ້ວເນາະ ເວລາຊິໄດ້ນອນເຮືອນງາມແລ້ວບັດນີ້ເນາະ. ໂດຍ ຊິໄດ້ບັງລົມແຫຼະ ຄືເຮືອນນ້ອງນອນພຸ້ນກະ ປໍທຸກຄົນ ພີ່ນ້ອງເອີຍ ຈັກມື້ໃດລະຊິລົມເນາະ. ນີ້ກະຍັງສ່ຽວຢູ່ ເປັນຕາຢ້ານຢູ່ ບ່າວແກ້ວຢ້ານອີ່ຫຼີໃດເນາະ. ນ້ອງໆເພິ່ນກະໄດ້ນອນ. ເອົາ ມາ ອ້າຍຊິຈັບເອງບັດນີ້. ເນາະ ພໍ່ແມ່ເອີຍ ມາທັນທີວ່ອງໄວ. ມື້ວານ ແລງວານນີ້ປູທໍ່ອັນນະ ທໍ່ແປ້ນນີ້ບໍ່? ແລ້ວກໍກັບເຮັດ ກັບເຮັດຫຼັງຄາເລີຍບໍ່? ຕັດຫຼັງຄາເລີຍບໍ່? ໄມ້ ຂ້າງດຽວ ນີ້ໄມ້ຄ້ຳເລີຍ. ໂອ້ ເຮັດດັງມັນເນາະ. ໂດຍ ຕອກດັງຂຶ້ນ ເຮັດໄມ້ຄ້ຳ. ໂດຍ ເອົາ ນັ່ງລົງ ນັ່ງໃກ້ກັນກໍໄດ້ນີ້ ເຈົ້າມານັ່ງພີ້ກໍໄດ້ ເຮົາຊິຖາມ. ອັນນີ້ແມ່ນລູກສາວ ພໍ່ແມ່ພີ່ນ້ອງເອີຍ ນ້ອງບຸນທະວີ. ອັນນີ້ແມ່ນເຈົ້າຂອງບ້ານ. ພໍ່ແມ່ພີ່ນ້ອງເອີຍ ກໍໄດ້ສະມຸດຕະມິຢູ່. ບໍ່ໄດ້ໄປການຂຽດບໍ່? ໄປມື້ຄືນ. ໄປບໍ່? ພາອ້າຍໄປບໍ່? ໂດຍ. ໄດ້ຢູ່ບໍ່ຫຳ? ຂຽດສາມໂຕ. ໄດ້ ລົງໜ້ອຍດຽວໜຶ່ງກໍຂຶ້ນ. ລົງໜ້ອຍດຽວກໍຂຶ້ນ. ໂດຍ ມື້ແລງວ່າຊິໄປດົງຫ້ວຍຍາງ. ໄປດົງຫ້ວຍຍາງ. ໂດຍ. ຊິພາອ້າຍໄປບໍ່? ຈັກເພິ່ນຊິໄປຫຼືບໍ່ໄປ. ຄັນມັນໄກກໍບໍ່ໄປ ມັນໄກໄດ໋. ຄັນວ່າຢາກໄປກໍໄປນຳເພິ່ນກໍໄດ້ຫຳເອີຍ ໄປນຳນ້ອງຫັ້ນແຫຼະ ພານ້ອງພາໄປກໍໄປນຳ. ຄັນວ່າໄປບໍ່ໄດ້ກໍບໍ່ເປັນຫຍັງ ໃຫ້ເພິ່ນໄປເດີ. ແລ້ວກໍເຈົ້າຢາກໄປກໍໄປເບິ່ງເນາະ ໄປຈັບຂຽດຫັ້ນນະ. ໄດ້ຫຍັງກິນແລງ ກິນຕອນທ່ຽງ ເຈົ້າກໍໄດ້? ຊຸບ ໜໍ່ໄມ້. ຊຸບໜໍ່ໄມ້. ໂດຍ. ເທົ່ານັ້ນໜຶ່ງບໍ່? ໂດຍ. ຊຸບໜໍ່ໄມ້ ມີຫຍັງອີກ? ນ້າບ່າວຊື້ເປັບຊີມາໃຫ້ສູ່ກິນ ແລ້ວກະທາງເອັມລອກ ເອັມຮ້ອຍ ຄິດວ່າທີມງານຄືມື້ວານນີ້ຫຼາຍຄົນນັ້ນນະ. ໂດຍ. ກໍເລີຍຊື້ມາເຜື່ອ. ບໍ່ມີ. ບໍ່ມີ ແລ້ວກະມີແຕ່ວ່າວ່າກັນ ມື້ອື່ນຈຶ່ງມາໃໝ່ ແລ້ວກະມາໃຫ້ໃໝ່ເນາະ. ໂດຍ. ສຳລັບເປັບຊີນະ ເຮົາກິນເນາະ. ໂດຍ. ຄັນອັນນັ້ນກະເອັມຮ້ອຍກະນ້າບ່າວຊິໄດ້ເມືອແຊ່ຄືເກົ່າຢູ່ຕູ້ຫັ້ນແຫຼະ. ພໍ່ຊ່າງລາວກໍມາ. ໂດຍ. ຈັກລາວຊິມາຈັກໂມງກໍຍັງບໍ່ຮູ້ເນາະ. ບາງເທື່ອກໍຕອນແລງພຸ້ນແຫຼະ ຄັນລາວມາກໍໄດ້. ບາງເທື່ອກໍພໍຄ່ຳແລ້ວກໍມາ. ທີມງານນີ້ໄປໃສເບິດ? ໄປທີມງານເຮົາ ລາວກໍເມືອແຫຼະ ບໍ່ມີງານແຫຼະ. ບໍ່ມີງານ ໄໝ້ເບິດເນາະ. ເມືອຕາເວັນພຸ້ນ. ພໍ່ອີ່ຫຼ້າເດ້ຊະ? ເດ້ ຢູ່ໃນ ເພິ່ນຫາກໍມາແຕ່ຕັດໄມ້. ຕັດໄມ້ອັນນັ້ນຫຼັງນັ້ນບໍ່? ໂດຍ. ໄມ້ເຮັດແປ້ນນີ້ ແລ້ວກໍເຮັດຮົ້ວຄັນໄດ. ຊິເຮັດຮົ້ວຄັນໄດຂ້າງນັ້ນບໍ່? ໂດຍ. ບ່າວໄລ່ບອກວ່າໃຫ້ເຮັດຮົ້ວຄັນໄດໃຫຍ່. ແນວມາແລ້ວກໍເຮັດໃຫຍ່ແດ່ ພໍໄດ້ຂຶ້ນໄດ້ລົງຫັ້ນລະ. ກະຄັກຢູ່ເນາະ ພໍ່ແມ່ພີ່ນ້ອງເອີຍ ໄວເຕີບ. ຍັງອີກບໍ່ດົນນີ້ ຄັນສັງກະສີມາແລ້ວກະມຸງແລ້ວ ແລ້ວກະແອ້ມຝາ ບັດນີ້ແອ້ມຝາກະຈາດ ແລ້ວກະແລ້ວເນາະ. ຂາດແຕ່ຫ້ອງ ແລ້ວກະຊື້ອັນນະ. ຈັກມື້ວ່າພໍ່ຊ່າງເຮັດ ຈຶ່ງຢາກແລ້ວເວີຍ? ກະຫາກະລົງມືນີ້ສາມມື້ເນາະ. ໂດຍ ນັ້ນແຫຼະ. ແມ່ນບໍ່ ສາມ ບໍ່ຮອດຕິ? ສອງ ສອງ ສາມແລ້ວ. ສາມແລ້ວບໍ່? ສາມ. ໂດຍ ມື້ມາຍໍເດ້ ກະມື້ໜຶ່ງ ມື້ວານອີກເປັນສອງ ສາມມື້ນີ້ ສາມມື້ນີ້ ຄັນລາວບໍ່ຂາດເນາະ ຄັນສັງກະສີມາແລ້ວກະ ຕອນແລງນີ້ກະແລ້ວແລ້ວ. ແລ້ວແລ້ວຕອນແລງ. ມຸງ ແລ້ວ ມຸງ ບໍ່ຈັກ. ແມ່ນ ກໍມື້ອື່ນນີ້ກໍພະອາຈານມາແລ້ວກໍແລ້ວ. ໂດຍ ຄັນວ່າຕັ້ງ ຊື້ສັງກະສີມາມື້ນີ້ຊິແລ້ວແຫຼະ. ແນວມັນແຫຼະ ກໍແລ້ວແຫຼະ ເພິ່ນມຸງປານນີ້ ມັນຊິດົນອີຫຍັງນີ້ ປະມານກະໜຶ່ງ ທາງນີ້ກໍປະມານຮອດຢູ່ບໍ່ 10 ແຜ່ນ ປະມານ 10 ນີ້ແຫຼະ ພີ່ນ້ອງເອີຍ 10 20 40 40 ນີ້ພໍແລ້ວ ຢ້ານບໍ່ຮອດ 40 ຊ່ຳນະ. ປະມານ 30 ປະມານ 30 ປາຍແຜ່ນນີ້. ເບິ່ງ ໜຶ່ງຊົ່ວ ສອງ ອັນນັ້ນກໍສອງຊົ່ວ ປະມານນັ້ນແຫຼະ ສອງສາມຊົ່ວ ຄັນສາມຊົ່ວຊິໄດ້ຕັດເນາະ ກໍບໍ່ໄດ້ຕັດ ໄປເຈີຍໄປພຸ້ນ ມຸງນີ້ລົງ. ເອົາ ໄປໆ ເຮົາບັດນີ້ລົງຫາກິນນອກກິນນ້ຳຢູ່ພຸ້ນແຫຼະ ເຢັນກິນເນາະ. ໂດຍ ໄປໆ ກິນ. ຄ່ອຍລົງເດີ. ໂອ້ ບັດນີ້ໄປ ເອົາເປັບຊີໄປໃຫ້ກ່ອນ ກິນນຳກັນ ພໍ່ແມ່ພີ່ນ້ອງເອີຍ ກໍໄດ້. ຫາຈອກຫາແຈກເບິ່ງດູ ບຳລຸງກ່ອນຈັກໜ້ອຍ. ເຮັດຫຍັງອັນນີ້? ອ້າວ ອັນນັ້ນ ສະບາຍດີ. ໂດຍ ໂດຍ ໂດຍ. ຢາກເຮັດລູກອັນນັ້ນເດ້ ລູກຄັນໄດ. ລູກຕິ່ງບໍ່? ບໍ່ແຫຼະ ເຮັດລູກຄັນໄດເດ້. ອີຫຍັງລູກຄັນໄດ? ລູກຕັ້ງມັນບໍ່? ລູກຄັນໄດແຫຼະ ເຮົາເຮັດຄັນໄດຂຶ້ນ ແລ້ວກະເຮັດລູກມັນໃສ່ນະ ເຮົາກາດສ່ວນທາງຂຶ້ນນັ້ນເດ້. ຄັນໄດ ຂອງເພິ່ນໃຫ້ເຮັດນັ້ນ ໃຫ້ປາດໄມ້ເຮັດຄັນໄດ. ຕະກີ້ວ່າຊິເຮັດຄັນໄດເງີ້ ເອົາທຳມະດາເຮົານີ້ແຫຼະ ເພິ່ນວ່າໃຫ້ປາດນັ້ນ. ເອີ ເລີຍ ເລີຍກໍເລີຍໄປປາດ. ແນວໃດກໍເຮັດ ໄປໆ ໄປນັ່ງນຳກັນພຸ້ນແຫຼະ ກິນອັນນ່າເປັບຊີກ່ອນ. ກິນເປັບຊີ. ຊ່າງເພິ່ນກັບມາບໍ່ ເພິ່ນເຊີຍ ມື້ອື່ນ ເທົ່າໃດນີ້ ໄປ ມາ ມາ ໂອ້ຍເນາະ ຕອນນີ້ກໍຕິດທາງຕິດຫົວແລ້ວ. ກິນນ້ຳເປັບຊີເດີ. ໄມ້ຫຍັງນັ້ນນະ? ໄມ້ທຳມະດາແຫຼະ ໄມ້ເຈັກ ຢາກປາດເຮັດລູກຄັນໄດຄັນຫຍັງ. ໂອ້ ເພິ່ນນະບໍ່ຢາກໄດ້? ບໍ່ ຂ້ອຍນີ້ແຫຼະຢາກໄດ້. ປ້າ ຄືຕິດດາວ. ເອີ ຕິດດາວແຫຼະ. ແມ່ສາວງາມໂອ້ຍ. ບໍ່ກິນນ້ຳບໍ່? ໄປ ໄປ ຈັກໜ້ອຍໄກ່ຊິດັບນະ. ເອີ ຄືບໍ່ລ້າງຈອກ? ລ້າງ ໄປລ້າງກ່ອນ. ລ້າງໄມ້ ລ້າງສະກ່ອນ ຖູໃຫ້ກຸບ. ມາ ຫຳມາກິນຢູ່ພີ້ກໍໄດ້ ມານັ່ງນຳເພິ່ນ. ເຂົາໄປຊື້ໄກ່. ແມ່ນ ລາວໄປຫາຊື້ໄກ່. ເປັນແນວໃດຜັກອາຈາດກັບສັງກະສີນະ? ຍັງວ່າຍັງບໍ່ເຫັນເພິ່ນມາ. ຍັງເນາະ. ກໍ່ສ້າງຢາກໃຫ້ເຈົ້າເກັບໄວ້ ບັດເຮັດແລ້ວ ແລ້ວກໍເຈົ້າໃຫ້ລາວ. ໂດຍ. ມື້ທີ່ວ່າເຮັດສຳເລັດແລ້ວເນາະ ເຮົາຊິຂຶ້ນເຮືອນບໍ່ຫຍັງ ລະສຳເລັດລຽບຮ້ອຍແລ້ວ ເຮົາຈຶ່ງມາມອບເຮືອນຊານຫຍັງ. ໂດຍ. ເຮົາຈຶ່ງມອບກັນ. ໂດຍ. ມອບໃຫ້ລາວຫັ້ນ ແລ້ວກໍຈົບບາດນີ້. ໂດຍ. ຈຶ່ງບໍ່ເຊີງບໍ່ຄ້າງບໍ່ຄາ. ໂດຍ. ແລ້ວນີ້ກໍຊິໄດ້ໄປຕໍ່ເພິ່ນອີກແລ້ວ. ຕໍ່ໃນບ້ານພຸ້ນບໍ່? ແມ່ນ. ອໍ ຕໍ່ຢູ່ ເຮືອນສາວແປ້ງພຸ້ນແຫຼະເນາະ. ແມ່ນ. ໄປເຮືອນສາວແປ້ງບັດນີ້. ນ້ອງຢູ່ຜູ້ດຽວ ໄປເລື້ອຍໆ ເວົ້າໄປເລື້ອຍໆ ນຳພໍ່ຊ້າງເພິ່ນນະ ຜູ້ບ່າວນະ. ນ້ອງສາຍຟ້າກໍຢູ່ຜູ້ດຽວ ຂ້ອຍໄປຢູ່ ມື້ນີ້ກໍໄດ້. ບ່າວແກ້ວບໍ່ໃຫ້ເມືອໄດ໋ວ່າ ນອນນຳຂ້ອຍຢູ່ພີ້ແຫຼະ. ອ້າວ ບັດນີ້ຂ້ອຍມີວຽກພຸ້ນແລ້ວ. ເຮັດຈັ່ງໃດວ່າ ອ້າຍຮັບງານຢູ່ພຸ້ນ ກໍໄປເບິ່ງເພິ່ນ ໄປຖ່າຍຈັກຄລິບສອງຄລິບແລ້ວກໍແລ້ວ. ຈະໄປປາດໄມ້ຢູ່ພຸ້ນບໍ່? ຈັກໜ້ອຍຈະຊິໄປເອົາໄມ້ບໍ່ ຫຼືເປັນຈັ່ງໃດ? ປະຈັກຢູ່ພຸ້ນ. ຊິໄປຂົນໄມ້ບໍ່ ຫຼືເປັນຈັ່ງໃດ? ມາ ໄມ້ຕົວນີ້ນະ ທ່ອນໜຶ່ງ. ຈະແບກມາບໍ່ນີ້? ແບກມາ. ອັນບໍ່ພໍຍັງລົງໄປແຊະເອົາໃໝ່ ເພາະໄມ້ນີ້ມັນເປັນອະມອນເດ້ບໍ່? ອະມອນມັນເປັນໂກນເປັນຫຍັງນະ ມັນຊິແຊະເຮັດລູກກະໄດຫັ້ນ ຄືຊິພໍຢູ່. ເອົາ ພາກັນກິນບັດນີ້ ອີ່ມແລ້ວ. ຄືມີກະປູຕຶ້ມໆຢູ່. ມີແຕ່ວ່າຈັ່ງຊັ້ນລະເດີ. ໂດຍ ມື້ອື່ນຈຶ່ງວ່າກັນ ເຮົາກໍໄດ້ຄິດວ່າ ໂດຍ ຊິໄດ້ເພາະພໍ່ຊ່າງມື້ນີ້ ແລ້ວກໍຊິເວົ້ານຳລາວໜ້ອຍໜຶ່ງ ແລ້ວກໍ ໂດຍ ແລ້ວກໍແລ້ວແຕ່ເຮັດໄດ້ກໍເຮັດ ເພາະວ່າມັນໃຫ້ມັນແລ້ວໄວແຫຼະ. ໂດຍ ແລ້ວແລ້ວກໍແລ້ວເນາະ ເຈົ້າ. ແມ່ນ ຂ້ອຍກໍຢ້ານຢູ່ ຈັກມື້ໃດມັນຊິລົງ. ແມ່ນ ອີ່ຫຼີແຫຼະ. ນີ້ຄືກໍວ່າຢ້ານໄດ້ເຮົາເພິ່ນວ່າ ມັນແລ້ວກະຄັກຢູ່. ໃຫ້ຢຽມກີ້ອີກ ຢຽມເຂົ້າຕົກ. ແລ້ວກະຮັບປະກັນຢູ່ ມັນແໜ້ນໜາຢູ່ເນາະ. ເກົ່າເຊົາ ແມ່ນ ຄຶງຄັງຢູ່ ສ່ຳນັ້ນຫັ້ນແຫຼະ ເຮືອນນ້ອຍເຮົາກໍໄດ້. ແມ່ນ ເອົາ ຢູ່ດີມີແຮງ. ກໍດີ ດີມີແຮງ. ເອົາ ຢູ່ດີມີແຮງ ສຸຂະພາບເຂັ້ມແຂງເດີ ພໍ່ແມ່ພີ່ນ້ອງເອີຍ. ຄລິບຂອງບ່າວແກ້ວກໍຈົບລົງໄວ້ສ່ຳນີ້ກ່ອນເນາະ ພີ່ນ້ອງເອີຍ. ກໍເພາະກັນຄລິບໜ້າພຸ້ນແຫຼະ ພີ່ນ້ອງເອີຍ. ກໍໄດ້ ຂໍຢູ່ດີມີແຮງ ສຸຂະພາບເຂັ້ມແຂງເດີ ພໍ່ແມ່ພີ່ນ້ອງເດີ. ທາງບ່າວແກ້ວກໍຂໍໂຕເດີນທາງ ບັດນີ້ຄ່ອຍຄ່ຳລົງແລງແລ້ວ ພີ່ນ້ອງເອີຍ. ກໍໄດ້ ສະບາຍດີ ໂດຍ.